ສະບາຍດີທຸກຄົນ. ມື້ນີ້ຂ້າພະເຈົ້າຈະຄົ້ນຫາມາເລົ່າສູ່ກັນຟັງ ເລື່ອງລາງວັນຟຸດບອນໂລກ. ຫຼາຍຄົນອາດຈະຮູ້ ຫຼາຍຄົນກໍອາດຈະບໍ່ທັນຮັບຮູ້ເນາະວ່າ ທີມແຊມໂລກນີ້ຈະໄດ້ລາງວັນຈາກຟີຟາໄປເທົ່າໃດພີ່ນ້ອງ. ນີ້ ຖ້າວ່າຜູ້ໃດຍັງບໍ່ທັນໄດ້ຮັບຮູ້ກໍເຂົ້າມາຮັບຊົມຄລິບນຳກັນຕໍ່ເນາະພີ່ນ້ອງ. ຢາກໃຫ້ທຸກຄົນຮູ້ວ່າລາງວັນກັບໂບນັດມັນບໍ່ຄືກັນພີ່ນ້ອງ, ສຳລັບໃຊ້ໃນຟຸດບອນໂລກ. ລາງວັນກໍຄືລາງວັນທີ່ໄດ້ຈາກຟີຟາມອບໃຫ້ທາງສະຫະພັນບານເຕະ. ສ່ວນໂບນັດແມ່ນໄດ້ມາຈາກການສະໜັບສະໜູນຈາກຝ່າຍໃດຝ່າຍໜຶ່ງ, ຕົວຢ່າງວ່າ ຈາກສະຫະພັນບານເຕະ ແລະ ຈາກລັດຖະບານ ຫຼືວ່າບຸກຄົນໃດບຸກຄົນໜຶ່ງທີ່ມອບໃຫ້. ຕົວຢ່າງວ່າ ທາງສະຫະພັນ ຫຼືວ່າທາງລັດຖະບານ ແລະ ບຸກຄົນອື່ນ ໄດ້ສັນຍາກັບນັກກິລາເນາະ ວ່າຖ້າເຈົ້າໄດ້ແຊມ ຫຼືວ່າເຈົ້າສາມາດຍິງປະຕູໄດ້ເທົ່ານັ້ນເທົ່ານີ້ ພວກເຮົາຈະອັດສີດໃຫ້ເທົ່ານັ້ນເທົ່ານີ້. ອັນນີ້ແຫຼະເອີ້ນວ່າໂບນັດພີ່ນ້ອງເນາະ. ຖືວ່າເງິນໂບນັດນີ້ສະຫະພັນຈະບໍ່ກ່ຽວ, ມັນເປັນເງິນຂອງນັກກິລາເອງທີ່ໄດ້ມາພີ່ນ້ອງ. ສ່ວນເງິນລາງວັນແມ່ນທາງຟີຟາຈະມອບໃຫ້ກັບທາງສະຫະພັນບານເຕະ ແລ້ວສະຫະພັນບານເຕະຈະຫັກໃຫ້ພຽງແຕ່ 30 ຫຼື 40 ເປີເຊັນເທົ່ານັ້ນ ມອບໃຫ້ທາງນັກກິລາ ແລະ ຄູຝຶກ ພ້ອມດ້ວຍທີມງານຕ່າງໆ ພີ່ນ້ອງ. ສ່ວນທີ່ເຫຼືອປະມານ 70 ຫຼື 60 ເປີເຊັນ ກໍແລ້ວແຕ່ ທາງສະຫະພັນບານເຕະຈະຫັກໄວ້ເພື່ອມາບໍລິຫານພາຍໃນສະຫະພັນ ເຊັ່ນວ່າ ການເຄື່ອນໄຫວຕ່າງໆ, ການລົງຝຶກຊ້ອມ ຫຼືວ່າການລົງລີກ, ລີກຕ່າງໆ ແລ້ວກະການສ້າງທີມເຍົາວະຊົນຂຶ້ນມາແທນ ຫຼືວ່າທຸກຢ່າງໃນການເຄື່ອນໄຫວຂອງສະຫະພັນ ຈະໃຊ້ເງິນລາງວັນນີ້ແຫຼະ ເປັນເງິນບໍລິຫານຂອງສະຫະພັນພີ່ນ້ອງເນາະ. ບາດນີ້ຢາກໃຫ້ທຸກຄົນຮູ້ວ່າ ລາງວັນຟຸດບອນໂລກປີ 2026 ນີ້ ທີມທີ່ໄດ້ແຊມໄດ້ໄປເທົ່າໃດພີ່ນ້ອງເນາະ. ໃນປີ 2022 ບານໂລກຈັດຂຶ້ນຢູ່ປະເທດກາຕາ ຖືວ່າທາງຟີຟາມອບເງິນເປັນລາງວັນໃຫ້ກັບທີມໄດ້ແຊມ ກໍຄືທີມອາເຈນຕິນາ. ປີນັ້ນໄດ້ຮັບລາງວັນຈາກຟີຟາໄປ 42 ລ້ານໂດລາສະຫະລັດ ພີ່ນ້ອງ, ກໍຫຼາຍສົມຄວນ. ປີນີ້ບອນໂລກໄດ້ຈັດຂຶ້ນຢູ່ທະວີບອາເມລິກາ, ຖືວ່າມີສາມປະເທດຮ່ວມເປັນເຈົ້າພາບ, ນັ້ນກໍຄືສະຫະລັດອາເມລິກາ, ເມັກຊິໂກ ແລະ ການາດາ ພີ່ນ້ອງ. ລາງວັນປີນີ້ ຖືວ່າບອນໂລກປີນີ້ທາງຟີຟາມອບໃຫ້ແຊມ ກໍຄືທີມຊາດສະເປນເນາະ ເປັນແຊມໄປຄອງ. ໄດ້ຮັບລາງວັນຈາກຟີຟາໄປ 51 ລ້ານໂດລາສະຫະລັດ ພີ່ນ້ອງ, ຖືວ່າລື່ນປີກາຍນີ້ຫຼາຍສົມຄວນ. ນີ້ເຫັນບໍ່? ບາດນີ້ຢາກໃຫ້ທຸກຄົນຮູ້ວ່າ ທີມຊາດສະເປນນີ້ນະ ນັກກິລາໄດ້ເງິນໂບນັດໄປແລ້ວ ສຸດທ້າຍມາເກືອບບໍ່ເຫຼືອຮອດເຄິ່ງໜຶ່ງ. ຢາກໃຫ້ທຸກຄົນຮູ້ວ່າຍ້ອນສາເຫດອັນໃດຈຶ່ງເງິນຫາຍໄປນະພີ່ນ້ອງ. ຢາກໃຫ້ທຸກຄົນຮູ້ວ່າມັນມີຢູ່ສອງສາມສາເຫດພີ່ນ້ອງ. ສາເຫດທີໜຶ່ງກໍຄື ໜຶ່ງ ມັນເປັນກົດເຫຼັກຂອງສະຫະລັດອາເມລິກາ ທີ່ບອກວ່າ ທີມຊາດໃດກໍຢ່າທີ່ມາແຂ່ງຂັນກິລາໃນດິນແດນຂອງສະຫະລັດອາເມລິກາ ຕ້ອງໄດ້ເສຍພາສີໃຫ້ລັດຖະບານກາງຂອງສະຫະລັດນີ້ 30 ເປີເຊັນທັນທີເລີຍ. ນີ້ເຫັນບໍ່ພີ່ນ້ອງ? ສາເຫດທີສອງ ໃນມື້ນັດຊິງແຊມລະຫວ່າງທີມຊາດສະເປນພົບກັບທີມຊາດອາເຈນຕິນາ ເຊິ່ງຈັດຂຶ້ນຢູ່ລັດນິວເຈີຊີ. ລັດນິວເຈີຊີກໍໄດ້ຫັກພາສີທ້ອງຖິ່ນໄປຕື່ມພີ່ນ້ອງ. ຖືວ່າຫັກໄປ 10.75 ເປີເຊັນ. ນີ້ເຫັນບໍ່? ເກືອບໄປເຄິ່ງໜຶ່ງແລ້ວນີ້. ສາເຫດທີສາມອີກຍັງບໍ່ພໍພີ່ນ້ອງ ຖືກຫັກໄປ ພາຍຫຼັງທີມຊາດສະເປນນີ້ນະ ໄດ້ແຊມໄປ ໂຫ່ໄປຈັ່ງໆ ໄປຮອດປະເທດແລ້ວ ສະຫຼອງໄຊຊະນະ ແຕ່ຖືກລັດຖະບານສະເປນນີ້ ຫັກພາສີລາຍໄດ້ໄປຕື່ມອີກ ຮູ້ບໍ່ພີ່ນ້ອງ? ຫັກໄປ 49.5% ເກືອບເຄິ່ງໜຶ່ງອີກແລ້ວພີ່ນ້ອງ. ສຸດທ້າຍມາ ທີມໄດ້ແຊມຄືທີມຊາດສະເປນນີ້ ໄດ້ເງິນໂບນັດເກືອບບໍ່ເຫຼືອຮອດເຄິ່ງໜຶ່ງເລີຍພີ່ນ້ອງນະ. ການຫັກພາສີອາກອນນີ້ນະ ຢູ່ສະຫະລັດອາເມລິກາ ເປັນການວິພາກວິຈານຢ່າງໜັກຢູ່ໃນສື່ການເມືອງຂອງສະຫະລັດອາເມລິກາ ທີ່ເວົ້າວ່າ ລັດຖະບານສະຫະລັດອາເມລິການີ້ຫັກພາສີນັກກິລາຕ່າງຊາດໂຫດຈັງ ວ່າຊັ້ນພີ່ນ້ອງເນາະ. ເອົາ ຂໍ້ມູນທີ່ຂ້າພະເຈົ້າອອກມາອະທິບາຍ ອອກມາຊີ້ແຈງ ອອກມາເລົ່າໃຫ້ທຸກຄົນໄດ້ຮັບຮູ້ນີ້ເນາະ ຖ້າວ່າມັນບໍ່ຕົງກັບຂໍ້ມູນຜູ້ອື່ນ ຂ້າພະເຈົ້າກໍຂໍໂທດຂໍອະໄພນຳທຸກຄົນເນາະ. ຖ້າວ່າມັນບໍ່ຕົງຢູ່ຈຸດໃດ ຢາກໃຫ້ທຸກຄົນຫັ້ນຄອມເມັນ ແລະກໍອະທິບາຍໃຫ້ຂ້າພະເຈົ້າຟັງຕື່ມອີກເນາະ. ຖ້າວ່າຂ້າພະເຈົ້າເວົ້າຜິດກໍຂໍໂທດຂໍອະໄພນຳທຸກຄົນທີ່ເຂົ້າມາຮັບຊົມເນາະ. ເອົາ ຢ່າລືມເຂົ້າມາຮັບຊົມແລ້ວກໍຢ່າລືມກົດໄລ້ ກົດແຊ ກົດກະດິ່ງ ເພື່ອເຕືອນໃຫ້ທຸກຄົນຮູ້ໃນເມື່ອຂ້າພະເຈົ້າລົງຄລິບຕໍ່ໄປເນາະ. ເອົາ ຂອບໃຈທຸກຄົນທີ່ເຂົ້າມາຮັບຊົມ ຂໍຂອບໃຈ.